ໄປຖ້ຳໃດກໍພໍ້ເດ້ ພໍ້ດຸເຫຼັກໄຫຼນີ້ ກໍເລີຍອະທິຖານວ່າ ນີ້ລະ ຂໍເອົາຄົນກັບຄືນມາ. ໃນຊົ່ວໂມງຕໍ່ມາກໍຈັ່ງໄປໄດ້ກັບຄືນມາ ເຮົາເຖິງໄດ້ພາໂຕຂຶ້ນມາອອກຈາກຖ້ຳເປັນອັນຄົນແລກ. ກູ້ໄພໄທເປີດເຜີຍ ກ່ອນທີ່ຈະພົບຫ້າຄົນນັ້ນ 1 ຊົ່ວໂມງ ໄດ້ມີການທຳພິທີສູດຢ່າງດີ ຂໍເປີດປ່າເປີດຖ້ຳ ຢູ່ໃນຖ້ຳດັນມາເຈີເຫຼັກໄຫຼ ຍ້ອຍອອກມາຈາກເພດານຖ້ຳ. ມັນເໝືອນກັບວ່າເຈົ້າທີ່ເຈົ້າທາງມາລອງໃຈ. ກູ້ໄພໄທກໍເລີຍພະຍັກໜ້າໃສ່ກັນວ່າເອົາບໍ່? ແຕ່ທຸກຄົນບໍ່ມີໃຜເອົາ. ຄັນເອົາເຫຼັກໄຫຼ ທັງເຈັດຄົນນັ້ນດັບ, ແມ້ກະທັ່ງຫ້າຄົນນັ້ນກໍຄົງບໍ່ໄດ້ອອກມາເທື່ອ. ອັນນີ້ຈາກປາກອາຈານຕິງລີ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ບໍ່ຄິດບໍ່ຝັນວ່າມັນຈະມີເລື່ອງລາວສິ່ງລີ້ລັບ ສິ່ງເລ້ນລັບທີ່ມັນເກີດຂຶ້ນຢູ່ທີ່ຖ້ຳເມືອງລ່ອງແຈ້ງ ທ່ານຜູ້ຊົມ. ເມືອງລ່ອງແຈ້ງ ແຂວງໄຊສົມບູນ. ຂ້ອຍເຄີຍເຮັດຄລິບກ່ອນໜ້ານັ້ນແລ້ວ ກ່ຽວຂ້ອງກັບສາຍພູ ທ່ານຜູ້ຊົມ. ຖ້າຫາກວ່າພີ່ນ້ອງຢູ່ທາງຝັ່ງຕິດແຄມແມ່ນ້ຳຂອງ, ພີ່ນ້ອງຊາວໄທ ແນມກັບຄືນມາຝັ່ງລາວ ກໍຈະເຫັນສາຍພູສາຍໜຶ່ງ ຍາວຢຽດຕັ້ງແຕ່ເໜືອຈະລົດໃຕ້, ຕັ້ງແຕ່ຫຼັງນະຄອນຫຼວງວຽງຈັນ ຈົນລົງໄປຮອດປາກກະດິງ, ເປັນສາຍພູໜຶ່ງທີ່ເຂົາເຈົ້າເອີ້ນວ່າພູເຂົາຄວາຍ. ພະສົງອົງເຂົາເຈົ້າຕັ້ງແຕ່ອະດີດເປັນພະທີ່ເກັ່ງກາດສາມາດ ຢູ່ປະເທດໄທ ລ້ວນແລ້ວແຕ່ມາຮຽນຈົບວິຊາຢູ່ທີ່ພູເຂົາຄວາຍໝົດ. ແລ້ວຢູ່ພູເຂົາຄວາຍນີ້ມີຄວາມເຊື່ອວ່າມີພະບັງບົດອາຍຸ 400 ກວ່າປີ. ອັນນີ້ຄົນລາວບໍ່ໄດ້ເວົ້ານະ, ເປັນພີ່ນ້ອງຊາວໄທ ເພິ່ນມາເຮັດບຸນສິນກິນທານຢູ່ທາງຝັ່ງລາວ ມາພົບມາພໍ້ພະບັງບົດອາຍຸ 400 ປີ. ຖ້າຜູ້ໃດບໍ່ເຄີຍເຫັນ, ຜູ້ໃດບໍ່ເຄີຍໄດ້ຍິນຈາກປາກພີ່ນ້ອງຊາວໄທທ່ານນີ້, ເພິ່ນເປັນຜູ້ຍິງນະ, ເພິ່ນເລົ່ານະ ເມື່ອປະມານ 10 ກວ່າປີແຫຼະ, ໃຫ້ເຂົ້າໄປທາງຢູທູບ ແລະ ຂຽນວ່າພະບັງບົດພູເຂົາຄວາຍ. ວິດີໂອໂຕນີ້ຍັງມີຢູ່ທີ່ຢູທູບ. ແລ້ວຂ້ອຍເຊື່ອວ່ານະ ສາຍພູທີ່ອອກຈາກໄຊສົມບູນ ອອກຈາກເມືອງລ່ອງແຈ້ງ ມັນເຊື່ອມຕໍ່ກັນກັບພູເຂົາຄວາຍນີ້, ເຊື່ອມຕໍ່ເປັນພູເຂົາຄວາຍ. ສະໄໝກ່ອນຢ່າລືມວ່າເມືອງລ່ອງແຈ້ງ ໂຕແຂວງໄຊສົມບູນນີ້ນະ ບໍ່ສາມາດສ້າງຕັ້ງເປັນແຂວງໄດ້ໃດ໋, ບໍ່ສາມາດສ້າງຕັ້ງເປັນຈັງຫວັດໄດ້, ຈົນເອີ້ນວ່າເຂດເສດຖະກິດພິເສດ, ບໍ່ແມ່ນພິເສດ, ເຂົາເອີ້ນວ່າເຂດພິເສດໄຊສົມບູນ. ເມື່ອກ່ອນນະ ບໍ່ເອີ້ນເປັນຈັງຫວັດ, ບໍ່ສາມາດຕັ້ງເປັນຈັງຫວັດໄດ້ ດ້ວຍເຫດຜົນຫຼາຍໆປະການ. ຈະຕັ້ງເປັນຈັງຫວັດແລ້ວຕັ້ງບໍ່ໄດ້, ມັນຫາກມີສິ່ງມີແນວເປັນໄປ, ບໍ່ວ່າຈະເປັນກຸ່ມໂຈນຕັ້ງບ້ານຢູ່ຫັ້ນ, ຕັ້ງກອງທັບຢູ່ຫັ້ນ. ຫຼັງຈາກທີ່ຂັບໄລ່ເມກາໄປນະເນາະ, ມັນຈະມີກຸ່ມຄົນບໍ່ດີມັນຢູ່ຫັ້ນ ແລະ ມັນມີຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ບໍ່ສາມາດຕັ້ງເປັນຈັງຫວັດໄດ້ເນາະ. ຈົນຜ່ານມາ ໂອ້ ລາວປົດປ່ອຍມາກໍໄດ້ຫຼາຍສິບປີ ຈຶ່ງສາມາດສ້າງຕັ້ງເປັນຈັງຫວັດໄດ້ ແລະ ກໍໄຊສົມບູນນີ້ຫາກໍສ້າງຕັ້ງເປັນຈັງຫວັດໄດ້ປະມານ 10 ກວ່າປີມານີ້ໃດ໋ ທ່ານຜູ້ຊົມເອີຍ. ມັນມີຫຼາຍສິ່ງຫຼາຍຢ່າງ ແລະ ໂຕນີ້ອາດຈະເປັນໂຕກາລັນຕີໄດ້ວ່າເນາະ ຖ້ຳເມືອງລ່ອງແຈ້ງນີ້ເປັນຖ້ຳທີ່ສັກສິດ ເຈົ້າທີ່ແຮງ. ຈາກປາກອາຈານເກັ່ງກາດ ເພິ່ນບອກວ່າເຫຼັກໄຫຼຢູ່ນີ້ນະ ບໍ່ມີຜູ້ໃດເອົາໄດ້ດອກ ມັນແຮງ. ໂອ້ໂຫຍ ຄັນວ່າຈາກປາກກູ້ໄພໄທລະ ນີ້ກໍມີຄວາມເຊື່ອໄປແລ້ວເກືອບ 99% ວ່າເປັນຄວາມຈິງ. ລາວຄົງຈະບໍ່ຖະແຫຼງແຕ່ງເລື່ອງຂຶ້ນມາດອກ. ລາຍລະອຽດໃຫ້ໄປຟັງຈາກປາກອາຈານຕິງລີ ແມ່ນແທ້ບໍ່ ທ່ານຜູ້ຊົມ? ໄປຊົມພ້ອມໆກັນເລີຍ. ກະຊ່າງມັນເຖາະ ເພາະມື້ນັ້ນເຮົາພໍ້ເຫຼັກໄຫຼເດ້. ກະເຮົາກໍສວດໄປຊົ່ວໂມງໜຶ່ງ ຍ່ອຍລົງມາ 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 ກໍເລີຍເອີ້ນເລັ່ງໄປເບິ່ງ ເລັ່ງ ເຫຼັກໄຫຼ ສ່ອງໄຟເບິ່ງ ຫຶ ວ່າຊັ້ນ ອອກມາຈາກຮັງເດ້ ຍ່ອຍລົງມາສ່ຳຫົວນິ້ວໂປ້ນີ້ລະ ດຽມມ້າວໆຢູ່ ກໍຍືດເຂົ້າຍືດອອກ. ກໍຄຸຍກັບເລັກ ລອງໃຈນະ ລອງໃຈເບິ່ງ ເອົາບໍ່ເລັກ? ເພິ່ນນີ້ກໍຮູ້ສະໄຕເຮົາ ບໍ່ເອົາ ເພິ່ນນະ. ເຮົາກໍເລີຍບອກເຈົ້າທີ່ເຈົ້າທາງເພິ່ນວ່າ ເຮົາບໍ່ເອົາເດ້ເຫຼັກໄຫຼ ເຮົາຊິເອົາທັງເຈັດຄົນນະຄືນ ເຮົາຂໍເອົາເຫຼັກໄຫຼຄືນໄປ ເຮົາບໍ່ເອົາ ເຮົາຊິເອົາຄົນນະຄືນ. ມັນກະຢູ່ຫັ້ນຄືເກົ່າລະ ຫ້ອຍຍືດ ຍືດເຂົ້າຍືດອອກ. ແລ້ວບາດນີ້ກະຈົນໄປພໍ້ຫັ້ນລະ ໃນຊົ່ວໂມງຕໍ່ມາ ກະຖືວ່າເປັນສັດຈະຕໍ່ກັນ ແຕ່ກະຢ່າເຂົ້າໄປເອົາ ບອກໄດ້ວ່າບໍ່ມີຜູ້ໃດທີ່ຈະສາມາດເອົາເຫຼັກໄຫຼຈາກຖ້ຳນີ້ໄດ້. ສັກສິດ. ແມ່ນ ແຕ່ອັນຄັນມື້ນັ້ນ ຖ້າເຮົາເອົາ ກະຊິບໍ່ໄດ້ໝູ່ໂຕກັບອອກມາ ເຮົາຄິດວ່ານະ. ກະເລີຍອະທິຖານບອກວ່າ ເຮົາບໍ່ເອົາເດີເຫຼັກໄຫຼ ເພາະໂດຍປົກກະຕິສ່ວນໂຕແລ້ວເນີ້ຍ ເຮົາໄປຖ້ຳໃດກະຊ່າງ ເຮົາໄປເຮັດ ເຮົາໄປວ່າແຕ່ເຮົາສວດໄດ້ໂລດ ແຕ່ເຮົາມັກເບິ່ງຊື່ໆວ່າເຫຼັກໄຫຼໝ່ອງນີ້ ນ້ຳເຫຼັກໄຫຼໝ່ອງນີ້ເປັນປະມານໃດ ປະມານໃດ ເຮົາບໍ່ເອົາ ເຮົາບໍ່ເອົາຈັກເທື່ອ ເພາະວ່າຄິດວ່າອີ່ຫຍັງກະບໍ່ດີສ່ຳຄຸນງາມຄວາມດີຢູ່ນຳຕົວເຈົ້າຂອງ ກະເລີຍເລືອກທີ່ຈະບໍ່ເອົາ. ໄປຖ້ຳໃດກະພໍ້ເດ້ ພໍ້ດຸເຫຼັກໄຫຼນີ້ ກະເລີຍອະທິຖານວ່າ ນີ້ລະ ຂໍເອົາຄົນກັບຄືນມາ. ໃນຊົ່ວໂມງຕໍ່ມາກະຈັ່ງໄປໄດ້ກັບຄືນມາ ເຮົາເຖິງໄດ້ພາໂຕຂຶ້ນມາອອກຈາກຖ້ຳເປັນອັນຄົນແລກ. ນີ້ ຄັນກໍລະນີວ່າຄົນຕິດຖ້ຳເປັນຜູ້ເວົ້າ ຄົນຕິດຖ້ຳເປັນຜູ້ເລົ່າ ເຮົາກະຊິບໍ່ຢາກເຊື່ອປານໃດ. ແຕ່ອັນນີ້ຈາກປາກກູ້ໄພໄທ ເຊິ່ງກູ້ໄພດັງລະດັບໂລກ ມີຄວາມຮູ້ຄວາມສາມາດ ໃຊ້ວິທະຍາສາດມາກ່ອນ. ແຕ່ລະຄົນນີ້ໄດ້ຮຽນຈົບສູງໆມາກະມີ ເປັນປະເທດທີ່ຈະເລີນແລ້ວ. ແຕ່ຄັນກໍລະນີວ່າເຂົາເວົ້າເລື່ອງນີ້ມານີ້ ນັ້ນໝາຍຄວາມມີມູນຄວາມຈິງ ແລະ ຂ້ອຍກວດເຊື່ອວ່າຢູ່ທັງໄທທັງລາວນີ້ ພວກເຮົາເຊື່ອຢູ່ແລ້ວເລື່ອງເຫຼັກໄຫຼ ສອງຊາດຂອງເຮົານະ ລວມທັງຂະເໝນ ພະມ້າກະເຊື່ອເລື່ອງເຫຼັກໄຫຼ ສາມສີ່ປະເທດເຮົານີ້ຢູ່ອາຊຽນນີ້ນະ ເລື່ອງເຫຼັກໄຫຼນີ້ເຮົາເຊື່ອຢູ່ແລ້ວ ໄທລາວປະຕິເສດບໍ່ໄດ້. ແລ້ວກະຢູ່ຖ້ຳ ຢູ່ທີ່ພູເຂົາຄວາຍນີ້ ເຫຼັກໄຫຼຫຼາຍທີ່ສຸດຢູ່ໃນປະເທດລາວ ຢູ່ພູເຂົາຄວາຍນະ. ແລ້ວບັດນີ້ສາຍພູໂຕນີ້ມັນເປັນໜຶ່ງໃນພູທີ່ເຊື່ອມຕໍ່ກັນກັບພູເຂົາຄວາຍ ແລະ ຢ່າລືມວ່າເນາະ ຢູ່ໃນຈັງຫວັດໄຊສົມບູນ ແຂວງໄຊສົມບູນນີ້ນະ ມີໜ່ວຍພູໂຕໜຶ່ງທີ່ສັກສິດທີ່ສຸດ ແລະ ເປັນໜ່ວຍພູທີ່ສູງທີ່ສຸດຢູ່ໃນປະເທດລາວ 2,800 ກວ່າແມັດ ສູງສຸດໃນປະເທດລາວເດ້. ແລ້ວກໍເປັນພູທີ່ສູງສຸດກວ່າພູຢູ່ໃນປະເທດໄທນຳ. ຖ້າຂ້ອຍຈຳບໍ່ຜິດ ພູຢູ່ໃນໄທສູງສຸດ ມີພູໜ່ວຍດຽວ ຊື່ວ່າພູຫຍັງຈຳບໍ່ໄດ້. ຄັນບໍ່ແມ່ນ 240 ກໍໜ້າຈະ 2,600 ແມັດ. ຄັນບໍ່ແມ່ນ 2,600 ແມັດ ກໍຄວາມສູງໜ້າຈະຢູ່ 2,400 ແມັດ. ແຕ່ຂ້ອຍຈຳໄດ້ຄືຈະປະມານ 2,600 ແມັດແຫຼະ. ແຕ່ຢູ່ຂອງລາວນີ້ 2,800 ກວ່າແມັດ ສູງສຸດໃນລາວ. ພູເບ້ຍ ມີທອງຄຳ ຂຸດຄົ້ນມາແລ້ວເກືອບ 20 ກວ່າປີ ເກືອບ 20 ກວ່າປີ ຍັງບໍ່ທັນໝົດໃດເນາະ. ມັນອາດຈະເປັນສາຍພູດຽວກັນໄຫຼມາຫາເຂົາໂຕນີ້ ມັນຈຶ່ງມີທອງຄຳຢັງຢາຍກັນຢູ່. ໂອ້ໂຫ ທ່ານຜູ້ຊົມ, ການທີ່ຂ້ອຍມາເຮັດຄລິບນີ້ເອົາມາຂະຫຍາຍຄວາມ ບໍ່ໝາຍຄວາມວ່າຈະໃຫ້ພວກເຈົ້າເຊື່ອເລື່ອງທີ່ອາຈານເກັ່ງກາດເລົ່າວ່າມີເຫຼັກຫຼົງເຫຼັກໄຫຼ ມີເຫຼັກໄຫຼມາລໍ້ໃຈ. ຄັນຖ້າວ່າພາກັນເອົາ ເຈັດຄົນນັ້ນກໍຄືດັບ ບໍ່ມີໃຜລອດຈັກຄົນ. ຍັງໂຊກດີ ອາຈານເກັ່ງກາດລາວທຳພິທີແລ້ວ ລາວກໍເອີ່ຍວ່າບໍ່ເອົາເຫຼັກໄຫຼ ແຕ່ຊິຂໍເອົາເຈັດຄົນນັ້ນອອກມາ ຈຶ່ງເຮັດໃຫ້ອາຈານເກັ່ງກາດມີຄວາມໝັ້ນໃຈວ່າເຈັດຄົນນັ້ນຕ້ອງຢູ່ລອດປອດໄພ ຕ້ອງເອົາອອກມາໄດ້ໝົດແນ່ນອນ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນກ່ອນທີ່ຈະເຈີຫ້າຄົນນີ້ປະມານ 1 ຊົ່ວໂມງ ລາວເຮັດພິທີຢູ່ໃນຖ້ຳ. ໂອ້ ຂົນລຸກເລີຍວ່າທຸກຄົນເອີຍ. ໃຜບໍ່ເຊື່ອກໍຂໍໃຫ້ເລື່ອນຜ່ານ, ໃຜເຊື່ອກໍຝາກໃຫ້ກົດໄລ, ກົດແຊ, ກົດຕິດຕາມໃຫ້ແດ່. ແລະກໍພາກັນເຂົ້າມາຄອມເມັນ ແລກປ່ຽນບົດຮຽນກັນ ຖ້າພວກເຈົ້າເຊື່ອກໍໄດ້. ສຳລັບຄລິບນີ້ຝາກໄວ້ອີກຄລິບໜຶ່ງ ເລື່ອງຫຼອນໃນຖ້ຳລ່ອງແຈ້ງ. ສະບາຍດີ.